ສະຖາບັນຄົ້ນຄວ້າວິທະຍາສາດການສຶກສາ ຮ່ວມກັບມະຫາວິທະຍາໄລກິວລອງ ເປີດການຝຶກອົບຮົມພາສາຫວຽດຊຸດທີ 1. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 11 ເມສາ 2025 ທີ່ສະຖາບັນຄົ້ນຄວ້າວິທະຍາສາດການສຶກສາ ໂດຍການເຂົ້າຮ່ວມຂອງປະລິນຍາເອກ ສຳລານ ພັນຄະວົງ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະລິນຍາເອກ ນາງ ສີສຸກ ວົງວິຈິດ ອະດີດຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ແລະ ຮອງສາດສະດາຈານປະລິນຍາເອກ ເລືອງ ມິງກີ ອະທິການບໍດີມະຫາວິທະຍາໄລກິວລອງ ສາທາລະນະລັດສັງຄົມນິຍົມຫວຽດນາມ, ພ້ອມດ້ວຍຕາງໜ້າສະຖານທູດຫວຽດນາມປະຈຳລາວ, ມີຮອງຫົວໜ້າກົມ, ສະຖາບັນ, ສູນ, ຜູ້ອຳນວຍການ, ຮອງຜູ້ອຳນວຍການ, ຂະແໜງການ, ພະນັກງານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ທ່ານນາງ ມະໂນລີ ດົງວັນ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາໄດ້ກ່າວວ່າ, ສູນພາສາຫວຽດໄດ້ສ້າງຕັ້ງຂຶ້ນຕາມຂໍ້ຕົກລົງຮ່ວມມືລະຫວ່າງສະຖາບັນຄົ້ນຄວ້າວິທະຍາສາດການສຶກສາຂອງລາວ ແລະ ມະຫາວິທະຍາໄລກິວລອງຫວຽດນາມ ໄດ້ລົງນາມຮ່ວມກັນໃນວັນທີ 22 ເດືອນພະຈິກ 2024 ແລະ ສູນພາສາຫວຽດໄດ້ເລີ່ມຮັບນັກສຶກສາຢ່າງເປັນທາງການໃນວັນທີ 15 ກຸມພາ 2025. ປັດຈຸບັນສູນຝຶກອົບຮົມພາສາຫວຽດມີພະນັກງານປະຈຳການສອງທ່ານ, ພະນັກງານຊ່ວຍສີ່ທ່ານ, ອາຈານສາມທ່ານ, ມີນັກສຶກສາ 51 ຄົນ, ແບ່ງເປັນຫ້າຫ້ອງ, ໃນນັ້ນມີລະດັບພື້ນຖານສີ່ຫ້ອງ ແລະ ຫ້ອງຍົກລະດັບໜຶ່ງຫ້ອງ. ໃນການຈັດການຮຽນການສອນແມ່ນລວມມີພາກເຊົ້າ, ພາກບ່າຍ ແລະ ພາກຄ່ຳ, ສອນແຕ່ວັນຈັນເຖິງວັນອາທິດ, ໂດຍນຳໃຊ້ຫຼັກສູດ ແລະ ປຶ້ມແບບຮຽນຂອງມະຫາວິທະຍາໄລວິທະຍາສາດສັງຄົມ ແລະ ມະນຸດສາດ ມະຫາວິທະຍາໄລແຫ່ງຊາດ ທີ່ນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງເປັນຫຼັກສູດແບບຮຽນພາສາຫວຽດເໝາະສຳລັບສອນຄົນຕ່າງປະເທດ. ຂະນະດຽວກັນ, ຮອງສາດສະດາຈານປະລິນຍາເອກ ເລືອງ ມິງກີ ໄດ້ຂຶ້ນກ່າວເປີດງານຢ່າງເປັນທາງການວ່າ, ມະຫາວິທະຍາໄລກິວລອງແມ່ນໄດ້ມີສາຂາວິຊາຫຼາຍຂະແໜງການ ແລະ ສີ່ຂົງເຂດຄື ພາກວິຊາວິທະຍາສາດເສດຖະກິດ, ພາກວິທະຍາສາດເຕັກນິກເຕັກໂນໂລຊີ, ພາກວິທະຍາສາດສຸຂະພາບ ແລະ ວິທະຍາສາດສັງຄົມ, ເຊິ່ງລວມທັງໝົດມີ 35 ຫາ 39 ສາຂາວິຊາຮຽນ, ໂດຍມີນັກຮຽນມາສຶກສາຢູ່ທີ່ນີ້ຫຼາຍກວ່າ 65,000 ຄົນ ແລະ ມະຫາວິທະຍາໄລກິວລອງໄດ້ສ້າງນັກສຶກສາຈາກຕ່າງປະເທດຫຼາຍກວ່າ 1,500 ຄົນ, ໂດຍສະເພາະນັກສຶກສາຈາກລາວ 170 ຄົນ, ເຊິ່ງຫຼັງຈາກຈົບການສຶກສາແລ້ວສາມາດກັບມາຮັບໃຊ້ປະເທດຊາດລາວໄດ້, ໂດຍສະເພາະແມ່ນສາຂາວິຊາວິທະຍາສາດສຸຂະພາບ ຫຼື ການແພດ. ສຳລັບສູນຝຶກອົບຮົມພາສາຫວຽດ ໂດຍພາຍໃຕ້ການຮ່ວມມືລະຫວ່າງສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ ກັບມະຫາວິທະຍາໄລກິວລອງ ສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງຕັ້ງຢູ່ສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ ໃນນະຄອນຫຼວງວຽງຈັນ, ເປີດນຳໃຊ້ກ່ອນໜ້າໃນເດືອນພະຈິກ 2024 ຈົນລ່າສຸດໄດ້ເປີດການຝຶກອົບຮົມພາສາຫວຽດຊຸດທີ 1 ຢ່າງເປັນທາງການໃນຄັ້ງນີ້. ແມ່ນມີຂີດໝາຍປະຫວັດສາດການພັດທະນາການສຶກສາລາວ, ເປັນສະຖານທີ່ດຳເນີນການຄົ້ນຄວ້າດ້ານການສຶກສາແຫ່ງທຳອິດໃນລາວ ແລະ ເປັນບ່ອນນາຍຄູຄຳໄດ້ຮຽນຮູ້ ແລະ ເລີ່ມຊີວິດຄູຂອງເພິ່ນ ທີ່ເປັນຕົ້ນກຳເນີດວັນຄູແຫ່ງຊາດຂອງລາວອີກດ້ວຍ. ນອກຈາກນັ້ນ, ໃນໄລຍະຜ່ານມາ, ນັກສຶກສາຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ຈົບໃໝ່ຕ້ອງໄປຮຽນພາສາຫວຽດ ຫຼື ກະກຽມພາສາຫວຽດຢູ່ທີ່ປະເທດຫວຽດນາມ, ເຮັດໃຫ້ເສຍຄ່າໃຊ້ຈ່າຍຫຼາຍ. ແນ່ນອນ, ການສ້າງສູນຝຶກອົບຮົມພາສາຫວຽດແຫ່ງນີ້ ຈະເປັນອີກທາງເລືອກໜຶ່ງໃຫ້ກັບນັກສຶກສາລາວ ແລະ ພະນັກງານ, ລວມເຖິງຜູ້ທີ່ຕ້ອງການຮຽນພາສາຫວຽດ ໄດ້ຮຽນ, ເຊິ່ງໄດ້ເພີ່ມຄວາມສະດວກສະບາຍ ແລະ ປະຢັດຄ່າໃຊ້ຈ່າຍໃນການໄປຮຽນຕໍ່ທີ່ປະເທດຫວຽດນາມ ທີ່ມະຫາວິທະຍາໄລໃນປະເທດຫວຽດນາມ.